ນີ້ແມ່ນບ້ານເກີດຂອງຂ້ອຍ. ເມື່ອຂ້ອຍໄດ້ເຫັນຜົນກະທົບເຫຼົ່ານີ້, ຂ້ອຍເລີ່ມຮູ້ສຶກກັງວົນວ່າອະນາຄົດແມ່ນ້ຳຢູ່ບ້ານຂ້ອຍກໍອາດຈະກາຍເປັນແບບນີ້ເຊັ່ນກັນ, ຖ້າຄົນສ່ວນຫຼາຍຍັງຄົງຖິ້ມຂີ້ເຫຍື້ອຊະຊາຍ. ຂ້ອຍຮັກການທ່ອງທ່ຽວຫຼາຍ. ທຸກຄັ້ງທີ່ຂ້ອຍເດີນທາງ, ຂ້ອຍເພີດເພີນໄປກັບຄວາມງາມຂອງທຳມະຊາດ. ແຕ່ໜ້າເສຍດາຍທີ່ຕາມແຄມທາງເປື້ອນໄປດ້ວຍຂີ້ເຫຍື້ອ. ນັບມື້ຂ້ອຍຍິ່ງເຫັນຂີ້ເຫຍື້ອຕາມແຄມທາງເລີ່ມຫຼາຍຂຶ້ນ. ຂ້ອຍເລີ່ມມີຄວາມສົນໃຈກ່ຽວກັບບັນຫາຂີ້ເຫຍື້ອຫຼາຍ. ເພາະວ່າເຫັນມາແຕ່ນ້ອຍແລ້ວ, ຄິດວ່າອະນາຄົດຈະດີຂຶ້ນ, ແຕ່ກັບເຫັນຂີ້ເຫຍື້ອຊະຊາຍຍິ່ງເພີ່ມຂຶ້ນ. ຕາມແຄມແມ່ນ້ຳແມ່ນເຫັນຫຼາຍກ່ອນໝູ່. ນັບມື້ປະຊາກອນຍິ່ງເພີ່ມຂຶ້ນ, ຂີ້ເຫຍື້ອກໍເຊັ່ນກັນ. ສິ່ງນີ້ມັນຈະຢູ່ນຳເຮົາຫຼາຍປີ ແລະ ໃຊ້ພື້ນທີ່ຂະຫຍາຍກວ້າງອອກ, ມົນລະພິດກໍຈະເພີ່ມຂຶ້ນ. ຂ້ອຍໄດ້ຢຸດຖິ້ມຂີ້ເຫຍື້ອຊະຊາຍແລ້ວ. ຂ້ອຍເລີ່ມໃຊ້ຕຸກນ້ຳດື່ມທີ່ສາມາດນຳໃຊ້ໄດ້ຫຼາຍຄັ້ງ. ຂ້ອຍຫາວິທີທາງເພື່ອຫຼຸດຜ່ອນປະລິມານຂີ້ເຫຍື້ອ. ນອກຈາກນີ້, ຂ້ອຍຍັງໄດ້ເປັນອາສາສະໝັກນຳໂຄງການຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຜີຍແຜ່ຄວາມຮູ້ການອະນຸລັກສິ່ງແວດລ້ອມ. ຂ້ອຍຍອມຮັບວ່າພວກເຮົາປາສະຈາກການສ້າງຂີ້ເຫຍື້ອເຫຼົ່ານີ້ບໍ່ໄດ້, ແຕ່ພວກເຮົາສາມາດຫຼຸດຜ່ອນການນຳໃຊ້ມັນໄດ້ໂດຍຫຼາຍວິທີ. ວິທີທີ່ງ່າຍທີ່ສຸດຄືນຳໃຊ້ເຄື່ອງໃຊ້ທີ່ເຮັດດ້ວຍມື, ແຖມຍັງເປັນການສົ່ງເສີມລາຍໄດ້ໃຫ້ຄົນລາວເອງ, ພ້ອມທັງຮັກສາສິລະປະວັດທະນະທຳລາວອີກດ້ວຍ. ຂ້ອຍມີໝູ່ຄົນຕ່າງປະເທດທີ່ກິນຫຍັງແລ້ວກໍມ້ຽນຂີ້ເຫຍື້ອ, ແຕ່ກົງກັນຂ້າມ, ຂ້ອຍເຄີຍເຫັນຄົນລາວຜູ້ໃຫຍ່ບາງຄົນຖິ້ມຂີ້ເຫຍື້ອຊະຊາຍ ແລະ ເດັກນ້ອຍກໍຖິ້ມຕາມ. ຂ້ອຍໄດ້ຍິນຫຼາຍຄົນເວົ້າວ່າເວລາຜ່ານໄປທຸກຢ່າງມັນກໍຈະດີຂຶ້ນເອງ, ແຕ່ຂ້ອຍບໍ່ເຊື່ອ. ຂ້ອຍຈະເຊື່ອກໍຕໍ່ເມື່ອຂ້ອຍ ແລະ ເຈົ້າ ເຮົາທຸກຄົນໄດ້ເລີ່ມລົງມືປະຕິບັດແຕ່ຕອນນີ້ເປັນຕົ້ນໄປ, ເລີ່ມຈາກຕົວເຮົາເອງ ແລະ ທຸກໆຄົນຊ່ວຍກັນຈັດການຂີ້ເຫຍື້ອ. ຂະແໜງການທ່ອງທ່ຽວລາວຂະຫຍາຍຕົວໄວທີ່ສຸດ. ການທ່ອງທ່ຽວໄດ້ເຮັດໃຫ້ຊີວິດການເປັນຢູ່ຂອງຄົນລາວດີຂຶ້ນ. ຢ່າໃຫ້ນ້ຳມືຂອງພວກເຮົາປະເປື້ອນໃຫ້ຊາວຕ່າງຊາດໄດ້ເວົ້າວ່າ ເມືອງລາວເຕັມໄປດ້ວຍຂີ້ເຫຍື້ອຊະຊາຍ, ບໍ່ໜ້າທ່ຽວຊົມ. ຢ່າປ່ອຍໃຫ້ມັນຊ້າເກີນທີ່ຈະແກ້ໄຂໄດ້. ອະນາຄົດຈະເປັນແບບໃດນັ້ນ ແມ່ນພວກເຮົາເປັນຄົນສ້າງມັນເອງ. ຂ້ອຍເຊື່ອວ່າ ຖ້າເຮົາສາມາດຈັດການບັນຫາຂີ້ເຫຍື້ອຢູ່ບ້ານເຮົາໄດ້, ພວກເຮົາກໍຈະສາມາດຈັດການກັບບັນຫາຢ່າງອື່ນໄດ້ເຊັ່ນກັນ. ສະພາບແວດລ້ອມທີ່ດີ, ສຸຂະພາບກໍຈະດີຕາມ, ການພັດທະນາຕ່າງໆກໍຈະຍືນຍົງ.